ໂຕບັດໄປເມືອຢູ່ຜູ້ດຽວວ່າງຫັ້ນກໍດີ ສອງສາມມື້ ໄປແລ້ວບັດບໍ່ແມ່ນຊິມາງ່າຍ ມານອນນຳຄືນ ໄປອີກ ນອນນຳຄືນໄປອີກ. ເຈົ້າຊິໄດ້ໃຊ້ເງິນ ຈົນວ່າໝໍນັ້ນໂທມາໂວຍລະ ມັນວ່າ ເຈົ້ານັ້ນສຸໄປເຊື່ອຄົນຫຼາຍເດີ ພໍ່ໃຫຍ່ເດີ ພໍ່ຕູ້ເອີຍ. ແລະ ຄິດເບິ່ງຈ້າງຄົນເນາະ ຈ້າງນີ້ ຢູ່ນຳກັນແທ້ໆ ເວົ້າ ຂອງເຮົາບໍ່ຢາກເວົ້າ ເຮົາເວົ້າເອງເຮົາກໍຫຼາຍແຫຼະເມຍນະ ເວົ້າແລ້ວມັນບໍ່ຢູ່ ຄັນມັນບໍ່ຢູ່ ມັນບໍ່ມັກເຮົາບັດໃສ່ເຄື່ອງ ໃຫ້ມັນມັກເຮົາ. ມັນລະມານຳບັດນີ້ ມາແລ້ວມັນຈືດອັນນັ້ນແລ້ວ ມັນກໍໄປແລ້ວ. ເບິດພິດມັນແລ້ວ ມັນບັດຊິຢູ່ນຳຫົວເຈົ້າ ຜູ້ສັງເຈົ້າຊິມີເທົ່າໃດກໍຕາມແລ້ວ ໄປໂລດ. ແຕ່ລະເມຍ ແຕ່ລະເມຍນັ້ນ ເບື້ອງໜຶ່ງກໍໂຕນັ້ນ ເບື້ອງສອງມາມັນກໍ ມັນແຮງໂຕນັ້ນແຫຼ້ວ. ມັນແຮງ ຢູ່ບໍ່ໄດ້ ມັນກໍໄປ ເຈັດແປດນີ້. ກະດາກະດໍແຫຼະ ທຳມະດາບ້ານເມືອງຫັ້ນແຫຼະເອີຍ ເວົ້າ. ອົດຢູ່ຫັ້ນກະເນາະ ພໍ່ຕູ້. ອົດຢູ່ ບໍ່ແມ່ນວ່າຕັ້ງບໍ່ອົດໄດ້ຫັ້ນ ຊ່ຳນັ້ນນະ. ເອົາ ອ້າຍ ມາແລງເອກມັນບໍ່ຄ່ອຍດີສັນຍານນີ້. ມາແລງໂທຫາໃໝ່ເດີ ມາແລງເດີ ສຸປິດໂທລະສັບເດີ. ໂອເຄ ນອນຜູ້ດຽວນີ້ມັນພໍໄດ້ໂທໃສ່ເວົ້າແອ່ນກັນແດ່ ໃຄແດ່ເດີເອີຍ. ແມ່ນໆ ໄດ້. ຂອບໃຈຫຼາຍ. ໂອ້ ອັນນີ້ນ້ອງຮັກບໍ່ ພໍ່ຕູ້? ຮັລໂຫຼ. ໂອ້ ສະບາຍດີ. ສະບາຍດີ ແນວໃດ? ມາອີກແລ້ວ. ເປັນຈັ່ງໃດເອີຍ? ຮະ? FC ແມ່ນ FC ຫຼາຍເນາະ FC ຫຼາຍ ໃຜກໍໂທມາ ອັນໃດ ຕູ້ໂຮມບໍ່? ຫຼາຍເດ້ ໃຫ້ກຳລັງໃຈຫຼາຍ ລາວເມືອມ້ຽນ FC ຫຼາຍ ລາວເມືອມ້ຽນເຮືອນ ເມືອມ້ຽນສະຖານທີ່ເຮືອນລາວນະ. ໂອ້ໂຫ ທົ່ວເທບເນາະ. ເຈົ້າເມຍໄທເໜືອບໍ່? ເຈົ້າລາວສູງບໍ່? ເຈົ້າລາວກາງເອີຍ? ເອົາອີກແລ້ວ ອັນເດີ ຟັງ ເອົາອີກແລ້ວ ຄັນມັນຂາດກັນທາງລາວບໍ່ມານັ້ນ ຫາມ້ຽນໃຫ້ໂລດ ແລ້ວໄດ້ກໍຮອດບ້ານເຈົ້າ. ບຸນພີ້ແລ້ວເຮີ້ຍ ມາແຂວງໄຊສົມບູນພີ້ເດ້ເຮີ້ຍ. ນັ້ນລາວຊິໄປແຂວງໄຊສົມບູນພຸ້ນລະ ເອົາເບິ່ງ ລາວສູງນີ້ ລາວເທິງບໍ່ ລາວລຸ່ມບໍ່ ລາວກາງບໍ່ ເອົາໄປເບິດແລ້ວ ຍັງລາວສູງ ບັດນີ້ຊິເອົາລາວສູງ. ໂອ້ ເຈົ້າກໍຮູ້ຢູ່ທາງງ່ອນບໍ່ຈັກ ຮະ ເຂົາເອົາແຕ່ເງິນຂັນເງິນຫ້າງ. ຮະ? ຮະ? ແມ່ນຫຍັງ? ອັນຮີດເຂົາເງິນຂັນເງິນຫ້າງພຸ້ນຈະບໍ່? ເອົາມາແຕ່ໃສເດ້ ໂຍ ຊິເອົາມາແຕ່ໃສເຮີ້ຍ? ເຂົາເອົາເງິນກີບຕ່າງ ກໍບໍ່ເອົາງາ ຫ້າງໄມ້ງິ້ວນີ້ເຂົາຊິເອົາບໍ່? ເງິນຂັນບໍ່ເທົ່າປັນຄວາຍແບນ ສູ່ຈານຄວນເອີຍ ເຂົ້າໃຈຕິ. ແນວໃດກໍຄ່ອຍໆໄປ ຍັງຊິໄປຫຼິ້ນໄປຫົວຢູ່ດອກ ຟັງຂອງຜັດກັນກັບລາວຫ້າຫົກມື້ນະ ບໍ່ຜັດເຖິງດອກ ມັນບໍ່ມີຜູ້ຢູ່ນີ້. ພຸ້ນແຫຼະ ຄືນໜຶ່ງເດີ. ເຫັນພວກ FC ລົງສະຫຼອກຫ້ອຍ ວ່າເພິ່ນໂຮມໄປວັນທີ 12 ເຫັນບໍ່? ນີ້ນີ້ ຈັກເບິດແລ້ວ. ຮູ້ຈັກມາທົ່ວ ທົ່ວປະເທດເນາະ ເນາະ. ໂອ້ຍ ຮູ້ຈັກເບິດ FC ທຸກຄົນນີ້ ແໜ້ນອີ່ຫຼີເນາະ ແໜ້ນຂະໜາດນັ້ນ ທົ່ວປະເທດ ທົ່ວປະເທດເລີຍ ເປັນທົ່ວໂລກເລີຍນະ. ເຂົາເບິ່ງຂ້ອຍນີ້ ຄືໝູ່ເຈົ້າມານີ້ ໂອ້ຍ ບໍ່ໄດ້ຍາກ ເບິ່ງເບິດ ສຸດຍອດ. ເຈົ້າຊິລົງມາຫາບໍ່? ສົມບູນ ແຂວງໄຊສົມບູນຢູ່ໃສ? ໂອ້ ແລະ ອັນນັ້ນ ເມືອງຄູນ ເມືອງອະນຸວົງ ເມືອງອະນຸວົງ ເມືອງອະນຸວົງ. ໄຊສົມບູນ ບ້ານມ່ວງສຸມ. ດູ ອັນວ່າຜູ້ຊິມາຫາຕອນນັ້ນບໍ່? ບໍ່ ເຂົາມາ ໄປຫາຕອນນັ້ນແຫຼະ. ແມ່ນໆ ຈຳສຽງໄດ້ຢູ່ ໄປບໍ່ໄດ້ ຕອນທີ່ວ່າ ຕອນໂຄວິດ ເຈັບຂາບໍ່? ເມຍເອົາເງິນໃຫ້ແລ້ວ ໄປຊື້ເອັມຮ້ອຍກິນກັບມານະ. ໂອ້ ເອົານ້ຳເຜິ້ງມາແດ່ ເອົານ້ຳເຜິ້ງມາແດ່ ເດືອນ 5 ນ້ຳເຜິ້ງເດືອນ 5 ມາໂລດ ເອົາມາໂລດ. ອັນຊູຢູ່ເຫິງເດີ ຊູຢູ່ເຫິງເດີ. ຍ່າງໄດ້ກ່ອນ ຍ່າງບໍ່ໄດ້ ຍ່າງຍັງບໍ່ໄດ້ ຍ່າງບໍ່ໄດ້. ໂອ້ຍ ມາເອົາຢາພ້ອມເລີຍ. ຊິເອົາຢາໃຫ້ນີ້ ບໍ່ຍາກດອກເລື່ອງຍ່າງບໍ່ໄດ້ຫວາ. ລາວເປັນລອຍ ເປັນ ເປັນອຳມະພາດ. ໂອ້ ພໍ່ໃຫຍ່ມາໂຮມແປັບດຽວໄດ້ຢາແລ້ວນີ້. ອັນຜູ້ໂທຫາເຮົາຕອນນັ້ນແລ້ວ ຜູ້ຈະມາເນາະ. ມັນເປັນເສື້ອ ໃສ່ເສື້ອອັນມະນີວັນໂລດ ເບີໂທເກົ່າ ມະນີວັນນະ. 710 ນັ້ນແຫຼະ ເບີໂທ. ເອົາມາແດ່ ມາຢາມແດ່ ເອົານ້ຳເຜິ້ງເດືອນ 5 ມາແດ່. ເນາະ ຢູ່ໃສກໍເຮັດ ຕິດຕາມຕັ້ງແຕ່ຍັງບໍ່ໄດ້ກ່ຽວເຂົ້າແລ້ວໄດ໋ເພິ່ນນີ້. ແຕ່ເຫິງແລ້ວ. ອ້າຍມະນີວັນນີ້ຢູ່ໄຊສົມບູນ. ບ້ານໝູ່ຝູງ ເມືອງອະນຸວົງ ແຂວງໄຊສົມບູນເດີ ຈະເລີນເດີ. ໂອ້ ຂອບໃຈຫຼາຍໆ ຜູ້ຈັນກ່ອນ. ຂອບໃຈ ຂອບໃຈ. ຢ່າລືມນ້ຳເຜິ້ງເດືອນ 5 ເນາະຕູ້. ໂອ້ FC ໂຄດເລີຍ ເລິກເນາະ ຢູ່ທົ່ວສາລະທິດເນາະ ທັງ ຮອບໂລກ ທັງສາລະວັນ ບໍ່ ທາງອັນວ່າຊຽງຂວາງ ໄຊສົມບູນ. ຢູ່ອາເມລິກາຄືນນີ້ ສາມສີ່ສາຍ ໂທມານະ. ໃຊ່ວ່າຕູ້ໂຮມເມືອບໍ່ພໍ່ໃຫຍ່? ເອົ້າ ເອົາ ລາວເມືອອັນນາ ລາວເມືອມ້ຽນເຮືອນມ້ຽນຊານລາວ ຂອງລາວກໍຜູ້ດຽວ ເຮືອນຊານກໍປະ. ມ້ຽນຫຍັງເຂົາ ເອົາ ມ້ຽນຂີ້ເຫຍື້ອຂີ້ດິນ ຂີ້ອັນນີ້ແຫຼະ ໃບໄມ້ໃບຕອກແຫຼະ ຢ້ານເຂົາ ເພິ່ນທີ່ເຮືອນທີ່ຊານເນາະ ກອກຂືດກອກຢາໃສ່ແຫຼະ ຢ້ານມັນໄໝ້ເຮືອນລາວກໍດີ. ລາວມາກະດົນ ເອົາ ລາວຍັງເປັນຫ່ວງຢູ່ເນາະ. ເອົາ ບໍ່ເປັນຫ່ວງເດ້ ເຮືອນທາງຫຼັງ ຄັນວ່າ ຄົນກໍບໍ່ມີເນາະ. ຄົນກໍບໍ່ມີວ່າ ຄັນວ່າຢູ່ໄດ້ກິນເປັນຢູ່ພີ້ ລາວກໍພໍຂາຍ ລາວກໍເມືອຂາຍແຫຼະ ໄຟໄໝ້ແລ້ວບໍ່ໄດ້ຈັກກີບໄດ້ຫວາ. ແມ່ນຄວາມເຂົາວ່າ ບໍ່ເຫຼືອຫຍັງໄຟໄໝ້ນະ. ບໍ່ເຫຼືອໄດ໋ ເສື້ອຂາດ ຜ້າຂາດຍັງບໍ່ເຫຼືອ. ໂຈນປຸ້ນ 10 ເທື່ອ 20 ເທື່ອ ບໍ່ຊ່ຳໄຟໄໝ້ເທື່ອໜຶ່ງໄດ໋ເພິ່ນວ່າ. ແມ່ນແທ້ ແມ່ນ ເຂັມກໍບໍ່ຍັງ ເຂັມຫັກກໍບໍ່ຍັງ. ນີ້ນະ FC ເພິ່ນກໍບໍ່ໄດ້ຍາກເນາະ ຄັນວ່າອັນແມ່ຕູ້ໂຮມນີ້ບໍ່ມາແລ້ວກໍຊິວ່າເຂົາຊິຫາອັນຜູ້ສາວໃຫ້ໃໝ່ເລີຍ ຫາເມຍໃຫ້ໃໝ່ເລີຍ. ບໍ່ໄດ້ຍາກອີກ ໂທໄປເອົາໂລດ ແຊວ ເອົາມາສົ່ງໃຫ້ແດ່ກໍເອົາມາ ບໍ່ໄດ້ເວົ້ານະ. ໂອ້ຍ ວ່າຊິມາເອົາເດ້ ຢູ່ 7-8 ປີແລ້ວຍັງບໍ່ມີ. ໂອ້ ຊິໄປເວົ້ານຳພຽງ ເອົາມາສົ່ງໃຫ້ແດ່ເດີວ່າຊັ້ນ. ດີອີ່ຫຼີ ຕ້ອງມີຂອງດີອີ່ຫຼີນີ້. ອັນນີ້ ສຸດຍອດ. ບາງຄົນແຮ່ງເຕັກຍົວປະຕູກ້ອນໄປຢູ່ໃກ້ໆ ຕົວເອງຜູ້ຂຶ້ນມາພີ້ເດີ ຄືມື້ກີ້ນີ້ ມາແຂ່ງໄຊສົມບູນພີ້ເດີວ່າ ຢາກໃຫ້ຕູ້ກ້ອນໄປຢູ່ໃກ້ເພິ່ນເນາະ. ຊິເວົ້າອັນນັ້ນ FC ແນ່ ບໍ່ແມ່ນວ່າ ທຳມະດາ ໂອ້ຍ ຜູ້ນີ້ນີ້ນັ້ນ ຄັນວ່າລາວໄປອີ່ຫຼີ ບໍ່ມາອີ່ຫຼີນຳ ບໍ່ຄວາມເດີຊິ ອັນເຂົາເອົາມາໃຫ້ນັ້ນ ອັນເມຍນັ້ນ ບໍ່ເວົ້າຊື່ໆເລີຍແຫຼະ. ຂ້ອຍບອກວ່າ ບໍ່ເອົາ ບໍ່ເອົາແກ່ເດີ ຂ້ອຍວ່າ ດຽວນີ້ເອົາຊ່ຳໃດ ເອົາແຕ່ອາຍຸ 30 ລົງມາ. ບັດນີ້ ໃດ ໃກ້ໆຫວ່າງມື້ນີ້ ໂອ້ຍ ມື້ນັ້ນມາທອດ ມາທອດ ມາຫຼິ້ນນຳແດ່ ມື້ນີ້ກໍມາ ມາເອົາແກງມາກິນແດ່ ຜູ້ສາວນີ້ນະ ແຖວບ້ານປາໄຫຼກົກຕານ. ໂອ້ ໃກ້ໆນີ້ທາງເວົ້ານີ້ ທຳພະນີ້ ທຳພະນີ້ ສີ່ຫ້າຄົນນີ້ເຂົາວ່າ ເລືອກເອົາເຂົານີ້. ໂອ້ຍ ເອົາບໍ່ໄດ້ ໂອ້ ສະເໜ່ສຸດຍອດແລ້ວເນາະ. ບໍ່ແມ່ນເມື່ອກີ້ນີ້ ບໍ່ແມ່ນໄປອັນຍິ້ມໃສ່ແຕ່ຜູ້ສາວບໍ່ຈັກ ໄປຫວ່ານສະເໜ່ໃສ່ເຂົາບໍ່ຈັກ. ກໍບໍ່ວ່າເນາະ ມັນຊິໄດ້ມາແລ້ວ ລູກຫຼານໂທຫາ ບໍ່ ມັນມີອັນກິວຮັກໃດ ເຮົາບໍ່ແມ່ນວ່ານັ້ນ ມັນມີຄົນຮັກ ບໍ່ແມ່ນຄົນຊັງໃດ ກິວເຮົານະ ຄົນຮັກ. ບາງເທື່ອຄົນແກ່ມີສະເໜ່ ເມຍເດັກນ້ອຍມີໃດ ມັນທັງມັກເອງໃດນີ້ ເລື່ອງນີ້ເນາະ ມັນບໍ່ກ່ຽວເຖົ້າແກ່. ເຮົາກໍເວົ້າບໍ່ຜິດຫູຜິດທາງໃຜ ບໍ່ແມ່ນວ່າຊິເວົ້າໃຫ້ ພໍວ່າເສຍບຸກເສຍໃຈຄົນຈັ່ງຊັ້ນ ຊິບໍ່ເຄີຍເວົ້າອີກ. ລາວໄປຫຼິ້ນ ລາວໄປຫຼິ້ນ ລາວໄປຫຼິ້ນນຳຜູ້ສາວເລີຍ ລາວເຫັນໄກ່ ໂອ້ຍ ຢາກກິນຕົ້ມໄກ່ເດ້ ຜູ້ສາວວ່າ ເອີຍ ບໍ່ມີເງິນຊື້ ຜູ້ຕູ້ກ້ອນຈົກເງິນໃຫ້ໄປຊື້ມາຕົ້ມໂລດ. ໂອ້ ເອົ້າ ແນວນັ້ນ ດຽວມາກັບໝູ່ເຈົ້າ ລາວເອົາຕົ້ມໄກ່ມາໃຫ້ຂ້ອຍກິນນະ ບໍ່ແມ່ນບໍ່? ແມ່ນໆໆ ແມ່ນນະ ຊ່ຳໃດຈັ່ງຢູ່ບ້ານໝູ່ເຈົ້າ ຕົ້ມມາໃຫ້ຂ້ອຍກິນຢູ່ເຮືອນ. ດຽວຊາວເມືອຈິດໂຕເຈົ້າໄປກິນ ເອົາຊາວນາງໄປກິນຕົ້ມໄກ່ຢູ່ຖຽງຂ້ອຍ ກິນກ້ອຍກຸ້ງນຳ ຖຽງກຸ້ງກັນນີ້ ໄກ່ນີ້ໄວ້ ຂ້ອຍຊິໄປນີ້ ໄປກິນ ເອົາຊາວນາງມາປະທະແລ້ວໄປຫຼິ້ນ. ກໍບໍ່ແມ່ນແຕ່ຊາວນາງ ຊິເອົາເພື່ອນລາວແດ່ ຈັກຄົນຈັກສອງ. ໄດ້ ໄດ້ ມີ ມີ ຂ້ອຍກໍຊິເອົາໝູ່ໄປນຳ ເນາະ. ຖຽງຂ້ອຍຢູ່ສວນໜໍ່ໄມ້ ດຽວຈະກາໜໍ່ໄມ້ໃຫ້ເຈົ້າປູກ ວ່າໜໍ່ໄມ້ຫວານ. ຄັນເຈົ້າມີໜໍ່ໄມ້ ໃກ້ເດືອນ 6 ໃກ້ເດືອນ 6 ແລ້ວ ຍາມ ໄປເລີ່ມ ຈະເລີ່ມກາແລ້ວ ຈະໜ້ອຍເອົາມາປູກ ຈະໜ້ອຍເຂົາມາສົ່ງໃຫ້ດອກ. ປູກເອົາໄວ້ຈະໃຫ້ຜູ້ສາວມາຫາໜໍ່ໄມ້. FC ນີ້ຖືວ່າແໜ້ນອີ່ຫຼີເນາະ ຜູ້ໃຫຍ່ເນາະ. ຮະ? FC ເຈົ້າຖືວ່າຫຼາຍອີ່ຫຼີ ອະລໍແມ່ນບໍ່? ຜູ້ໃດ ຫຼາຍ ບໍ່ເວົ້າຫຼາຍ ມີໝົດທຸກທິດທຸກທາງ ເນາະ ເໜືອຕະຫຼອດໃຕ້ໂລດ. ຊິເວົ້າໄປສັງ ພີ້ເມືອງໄທນີ້ກໍ ໂອ້ຍ FC ຢູ່ກຸງເທບອັນນີ້ ຂ້ອຍບໍ່ແມ່ນເວົ້ານັ້ນດອກ ຫາກຂ້ອຍບໍ່ ຂ້ອຍຍັງປະເມຍຂ້ອຍບໍ່ໄດ້. ແມ່ນ ຄັນວ່າປະປຶບນີ້ ໂອ້ໂຫ ເອົາມາສົ່ງໃຫ້ຮອດເຮືອນບາດນີ້ນະ. ໂອ້ໂຫ ບໍ່ຢາກໄປຫາເນາະ ບໍ່ຢາກໄປຫາເອງເນາະ. ບໍ່ ບໍ່ ພໍພຽງແຕ່ວ່າຫຼິ້ນອັນນີ້ມາແລ້ວ ຂ້ອຍເບິ່ງ ຂໍເບິ່ງໜ້າແດ່ວ່າ ມາເບິ່ງ ບໍ່ໃຫຍ່ ເອົາມາໂລດ. ບໍ່ນັບຊິເຂົາສົ່ງເຄື່ອງອອນລາຍເນາະ. ໂອ້ ຊື່ໆແຫຼະ ຄັກອີ່ຫຼີ. ລາວນັ້ນຫາກວ່າຂ້ອຍຍັງບໍ່ໄດ້ປະລາວ ລາວກໍວ່າຍັງບໍ່ໄດ້ປະຂ້ອຍ. ແມ່ນ ບໍ່ໄດ້ຫຼິ້ນບໍ່ໄດ້ ເຮືອນເມຍຊານເນາະ ໃຫ້ປະໃຫ້ຫ່າງກັນແລ້ວພໍ່ໃຫຍ່ເອີຍ ຈະໃຫ້ ຢູ່ ປະກໍບອກກັນດີໆເນາະ ເອົາກໍປະກັນ ບອກກັນດີໆ ເອົາ ຊິປະໃຫ້ຫ່າງ ເມຍເຮືອນ ເຖົ້າກັບເຖົ້າເລີຍເນາະ ເອົາກັນແລ້ວກໍຢູ່ຊະກ່ອນ ຂ້ອຍກໍດີ ເຖົ້າແລ້ວກໍຮັກແພງກັນເນາະ ຄັນຂ້ອຍລ້ຽງບໍ່ຮອດກໍບໍ່ຮຸ່ມລະຈຳເປັນ ແມ່ນ ອັນນີ້ຊິອຶດເຂົ້າຢາກປາພຽງ ຢູ່ໃນເຮືອນນີ້ ອຶດໄປຊັງ ປາກັນຢູ່ໃນໜອງ ລາວຍັງຕິດຕໍ່ມາຢູ່ເດ້ ລາວຍັງຕິດຕໍ່ມາຢູ່ ລາວຍັງຊິມາຢູ່ ແຕ່ວ່າລາວຊິມາເນາະ ແຕ່ວ່າຄັນລາວບໍ່ມານີ້ ກາຍອັນກຳນົດຂອງອັນ ໂຍ ຕູ້ຈັນກ້ອນ ຖ້າວ່າເດືອນນັ້ນ ກຳນົດໄວ້ນີ້ ເດືອນນີ້ ຮຽບຮ້ອຍແລ້ວແມ່ນບໍ່? ເອົາໃໝ່ເລີຍ ນັ້ນດອກ ແມ່ນ ບໍ່ແມ່ນແນວວອນວ່າຢາກໄດ້ລູກໄດ້ເມຍ ຢາກນັ້ນໆນີ້ໆກັບເຂົາດອກ ມັນບໍ່ມີຜູ້ຢູ່ນີ້ ຄັນຂ້ອຍຊິໄປເນາະ ຂ້ອຍມາເປັນໝໍ ແມ່ນ ຈ້າງເຂົາ ແມ່ນ ເຂົາ ຂ້ອຍມາຢູ່ສອງຄືນນີ້ ຈ້າງ 500,000 ນີ້ ເບິ່ງດູຫັ້ນ ໂອ້ ສອງຄືນໄດ້ນະ 500,000 ນັ້ນໄດ໋ ເຂົາມາຜູກງົວຜູກຫຍັງ ໄລ່ງົວເຂົາ ຄັນຍາມຝົນນີ້ແຮງຍາກເນາະພໍ່ເຖົ້າ ຍາມຝົນນີ້ລ້ຽງງົວລ້ຽງຄວາຍເດ້ ບໍ່ໄດ້ຜູກງົວໄດ້ນີ້ ໄລ່ລ້ຽງໄປນີ້ ນີ້ງົວໃໝ່ນີ້ຊື້ມາແລ້ວ ຢູ່ນຳເຂົາພຸ້ນເດນີ້ ໃຫ້ເຂົາເບິ່ງໃຫ້ນີ້ ບໍ່ມີຄົນຮັກຊື້ມາເລື້ອຍໆ ງົວເນາະ ຊື້ແມ່ນ ບາດນີ້ຈ້າງເຂົາເບິ່ງແຮງຊິ ລູກໂທມາ ແພງບາດນີ້ ເອົາໃຊ້ວ່າຊິຂາຍງົວບໍ່ພໍ ເອົາ ໃຜເວົ້າກູຊິຂາຍ ກູຊື້ຊ້ຳເດນີ້ນັ້ນ ຊື້ມາເພີ່ມ ຊ່າງເວົ້າແທ້ບໍ່ ຢ່າງນີ້ນີ້ຄຳເວົ້າວ່າ ເຈົ້າຊິຂາຍງົວ ເວົ້າກໍຢ່າມັນແຫຼະວ່າ ກູຊື້ແລ້ວ ສອງແມ່ລູກອັນ 5 ລ້ານ ຊິເວົ້າອັນໃດວະ ລູກຊິບໍ່ຮ້າຍຕື່ມບໍ່ ອ້າວ ບໍ່ມີຜູ້ລ້ຽງແຮງຊື້ຫຼາຍວ່າຕິຫາ ຊື້ມາໄວ້ ມັນຫາກມີດອກຜູ້ລ້ຽງ ມັນຊິຍາກພຽງ ດຽວນີ້ເຮົາກໍບໍ່ໄດ້ລ້ຽງ ຜູ້ຊື້ມາແລ້ວກໍປະແມ່ນຂອງເຂົາ ອໍ ວົນພຽງ ບາດຍາມຝົນຢ້ານເຂົາມາສົ່ງໃຫ້ ພໍແຮງອີກແລ້ວເນາະ ພໍ່ຕູ້ ຈັກຊິກ່ຽວຫຍ້າໃຫ້ຕົວໃດ ຈັກຊິກ່ຽວຫຍ້າໃຫ້ຕົວໃດແຫຼະ ຂ້ອຍຊິເຮັດເອົາແຕ່ເຄິ່ງໜຶ່ງໜ້ານີ້ ເຮັດແຕ່ຄ່ານີ້ລົງໄປ ແຕ່ເຄິ່ງໜຶ່ງໃຫ້ຄົນອື່ນເຮັດບໍ່ ບໍ່ເຮັດເບິດ ຫາກຈັກແຫຼະ ຫຼານນັ້ນຍັງຈ່າຍເງິນເຂົາບໍ່ທັນເບິດເດນີ້ ອີອັນວ່າຊິເອົາລົດມາໃຫ້ນີ້ ຂ້ອຍຊິໃຫ້ມັນເຄິ່ງໜຶ່ງ ແປວ່ານານີ້ເຄິ່ງໜຶ່ງ ເຄິ່ງໜຶ່ງຂ້ອຍຊິແມ່ນເຮັດກິນ ເຄິ່ງໜຶ່ງແລ້ວມັນຊິເອົາລົດມາໃຫ້ກັບເງິນລ້ານໜຶ່ງ ໂອ້ ຂ້ອຍຊິເອົາໂຕນັ້ນລະຢ່າ ບາດນີ້ ວົນວາຍຊັ້ນ ມີແຕ່ໄປທົວຫຼິ້ນຢ່າງດຽວບາດນີ້ ຮະ ມີແຕ່ ໄປຫຼິ້ນໄປມ່ວນ ໄປທົວເລາະຫຼິ້ນບ້ານນີ້ບາດນີ້ ກໍບໍ່ວ່າຫຼິ້ນຂອງ ຫາກຂ້ອຍບໍ່ໄດ້ອັນນັ້ນໃດ ແຕ່ຂ້ອຍໄດ້ລົດໄດ້ເງິນມາ ຂ້ອຍກໍຊິເອົາເມຍມາ ເອົາເມຍມາຢູ່ນີ້ນຳກັນນີ້ແຫຼະ ໂດຍ ກໍແມ່ນແມ່ຕູ້ນີ້ບໍ່ມາ ກໍແມ່ນຊິເອົາເມຍໃໝ່ໄປເລີຍແມ່ນບໍ່? ເອົາແລ້ວ ຂ້ອຍບໍ່ໄດ້ຢູ່ໃດ ມີແຕ່ລາວແລ້ວວ່າປະກັນກັບເຈົ້າ ຄັນເຈົ້າປະຂ້ອຍ ບໍ່ແມ່ນດອກ ລາວເວົ້າວ່າ ລາວປະນັ້ນ ລາວເວົ້າຈັ່ງຊີ້ໃດ ລາວວ່າ ຄັນເຈົ້າປະຂ້ອຍ ຂ້ອຍເມືອນັ້ນ ຂ້ອຍບໍ່ເອົາຜົວ ລາວວ່າ ຂ້ອຍເຈົ້າເມືອບໍ່ຮອດ 20 ມື້ວ່າ ແນ່ ໂອ້ ຕູ້ກ້ອນນີ້ ຄັນວ່າແມ່ປ້າບຸນເມືອ ບໍ່ມານີ້ ບໍ່ຮອດ 20 ມື້ ບໍ່ໃຫ້ກາຍເດືອນນີ້ນະເນາະພໍ່ເຖົ້າ ຄັນບໍ່ມາເນາະ ຄັນມັນຈ້ອນໄປກໍຊິກາຍຢູ່ ກໍເດືອນ 5 ອອກ ເດືອນ 5 ອອກໃໝ່ ໃຫ້ຖ້າອີກຕໍ່ໄປເນາະ ເດືອນໜຶ່ງນະ ເດືອນໜຶ່ງ ແຕ່ຂ້ອຍຟັງແຕ່ ແມ່ນບໍ່ ດຽວນີ້ກໍແຮມຄ່ຳໜຶ່ງເນາະ ແມ່ນ ຟັງໄປອີກອັນ 5-6 ມື້ແມ່ນບໍ່ ລາວບໍ່ມາລະ ຖາມວ່າບໍ່ມາແລ້ວວ່າຊັ້ນລະ ຂ້ອຍຈັ່ງຊິເອົາ ຄ່າວຽກຄ່າງານຫຍັງກໍໃຫ້ຮູ້ຈັກ ໃຫ້ຮູ້ຈັກ ລາວ ໂອ້ຍ ຂ້ອຍຍັງຊິເມືອຢູ່ດອກ ມື້ນັ້ນມື້ນີ້ພຸ້ນແຫຼ້ວ ຂ້ອຍຍັງຄາເຮັດນັ້ນເຮັດນີ້ ຄືກັນກັບລາວເວົ້າເຊົ້ານີ້ແຫຼະນີ້ ອັນບັກແລ້ວແມ່ກົກພ້າວນັ້ນ ຂ້ອຍວ່າ ຂ້ອຍຊິບັກ ຂ້ອຍຝາກເງິນເມືອໃຫ້ແລ້ວກໍຈ້າງເຂົາຫຼາຍປານໃດ ຈ້າງເຂົາບັກກົກພ້າວ 150,000 150,000 ກໍບັກໂລດ ລາວບໍ່ທັນໄດ້ອອກໄປເອົາເງິນ ລາວຍັງຢູ່ເຮືອນຢູ່ ແຕ່ກີ້ຂ້ອຍວ່າ ອັນ ຂ້ອຍຊິຝາກໃຫ້ແຕ່ 500,000 500,000 ຊິພໍຫຍັງ ລາວວ່າຈ້າງຄົນເຮັດນັ້ນເຮັດນີ້ໃນຫຼາຍອັນ ແນວຈ້າງແນວອັນນັ້ນນະ ໃຫ້ລ້ານໜຶ່ງຊະ ລາວວ່າ ຂ້ອຍກໍຈັ່ງຝາກໃຫ້ລ້ານໜຶ່ງ ໂອ້ ດີດອກ ຈ້າງ ເວົ້າວ່າເຈົ້າຊິມາແລ້ວ 150,000 ເນາະ ໂທມາ ຂ້ອຍຊິຝາກໃຫ້ໃໝ່ວ່າຊັ້ນນະ ລາວເລີຍວ່າ ເອົ້າ ໃຫ້ມັນແລ້ວນະຫັ້ນໂລດແຫຼະ ລາວວ່າ ຂ້ອຍກໍຝາກເລີຍ ນັ້ນພຽງ ຂ້ອຍມັນບໍ່ມັກຍາກດອກ ແຄ່ເມຍອັນທຸກຄືນີ້ຄ່າຍວນຈັ່ງຊັ້ນຊີ້ ຂ້ອຍຖາມແຕ່ວ່າ ຂ້ອຍຝາກໄປແລ້ວໃຫ້ເຈົ້າມາເດີ ຂ້ອຍບໍ່ຕົວະດອກ ຢ້ານວ່າມີນັ້ນນັ້ນນີ້ແລ້ວບໍ່ໃຫ້ວ່າເດ້ເຮີ້ຍ ວ່າ ບໍ່ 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 ລາວວ່າ ລາວກໍຊິບໍ່ຕົວະດອກ ຄົນໃຫຍ່ເດ້ ຄືກັນກັບເຂົາບໍ່ແຫຼມາ ເຂົາບໍ່ແຫຼຊາວນຸກປານຖາມວ່ານີ້ ມາບໍ່ປ້າໂຮມ ມາ ລາວວ່າ ຂ້ອຍບໍ່ຢູ່ດອກ ຂ້ອຍຢູ່ມ້ຽນເຮືອນມ້ຽນຊານແຕ່ກ່ອນ ລາວວ່າ ຮອດເປັນຫຍັງ ຄັນວ່າຊິໄປອັນເຮັດເວົ້າແນວອື່ນກໍຍັງນັ້ນແຫຼະ ມັນບໍ່ຊິນທຳຕົວນັ້ນແຫຼະ ຄັນບໍ່ມານີ້ ຄົນທີ 15 ຄັນບໍ່ມາກໍຈຳເປັນແລ້ວເນາະ ເອົາແລ້ວເນາະ ເຮັດແລ້ວເນາະ ໂຍ ເວົ້າແນວເວົ້າເນາະ ບໍ່ມາແລ້ວກໍເຮັດໄດ້ຊັ້ນ ບໍ່ມາແລ້ວກໍ ຖ້າຜູ້ບໍ່ມານີ້ ມັນບໍ່ເປັນຫຍັງ ເນາະ ບໍ່ ຈັກແນວຖ້າເນາະ ແຕ່ຖ້າບໍ່ມາ ຖ້າໄປກໍຖ້າ ເສຍເວລາໄປລ້າໆແລ້ວ ບໍ່ຖ້າໄດ້ ຂ້ອຍຖ້າເປັນເດືອນເປັນປີໄປນີ້ ບໍ່ຖ້າໃຜໄດ້ ເວລາມັນໝູນຕະຫຼອດເນາະ. ເອົາແລ້ວ ບໍ່ແມ່ນເວລາດອກ ຂ້ອຍມັນຍາກນີ້ເດ້ ມັນ ກໍແມ່ນ ຄືວານນີ້ແຫຼະນີ້ມານີ້ ຊຸມມາ ມັນໃກ້ໆບໍ່ແກ້ວ ແຂວງອັນນັ້ນພຸ້ນ ຢູ່ຊຽງຂວາງຂອງແຂວງບໍ່ແກ້ວພຸ້ນ ມາວານ ສາມຄ້າຍພຸ້ນ ເຂົາຕັ້ງຢູ່ໃນເຮືອນຂ້ອຍ. ອໍ ຊິເວົ້າອັນໃດ ຂ້ອຍຈັ່ງວ່າ ຄືກັນກັບມື້ອື່ນມື້ຮືນີ້ແຫຼະ ມື້ອື່ນນີ້ເຂົາຊິລົງໄປເບິ່ງອັນນັ້ນຢູ່ສາລະວັນນີ້ ລົງເບິ່ງເຫັນຕົວຈິງຊັ້ນຊີ້ ແລ້ວເຂົາກໍໂທເອົາຂ້ອຍ ແລ້ວກໍໄປແລ້ວບາດນີ້ ຊີ້ນະ ໄປອັນຫາເຂົາຢູ່ພຸ້ນ. ອັນນີ້ດອກ ບັດນີ້ຍັງບໍ່ທັນໄດ້ວ່າແນວໃດເນາະ ຍັງຖ້າ ເພິ່ນຢູ່ ຍັງຖ້າເຂົາ ລໍຖ້າເຂົາອັນໂທມາຊື່ ມື້ອື່ນນີ້ເຂົາຊິລົງໄປເບິ່ງເຄື່ອງອັນແນວທີ່ວ່າວັດຖຸແນວຢາກໄດ້ນັ້ນນະ. ໂອ້ ໝ່ອງອັນພໍ່ຕູ້ເວົ້າຕະກີ້ຫັ້ນບໍ່? ຄັນວ່າມັນມີຈິງແທ້ນັ້ນກໍໄປແລ້ວບາດນີ້. ຄັນມັນແມ່ນເນາະພໍ່ເຖົ້າ. ລາວ ຂ້ອຍນັ້ນຢາກໃຫ້ລາວມາທັນ. ໂອ້ ຢາກໃຫ້ ມາທັນ ຢາກມາໃຫ້ມາຢູ່ເຮືອນນີ້ແຫຼະ. ເຊົ້ານີ້ກໍເວົ້າຢູ່ ຊິເມືອ ຜູ້ອື່ນຢູ່ກໍໄດ້ຢູ່ ຫາກແຕ່ວ່າບໍ່ຄືຄົນເຮົາເອງເນາະ. ຄືລູກຄືເມຍຢູ່ ທຳມະດາແຫຼະ ລູກເມຍຢູ່ນະ ໃຄແນ່ ແມ່ນຫຍັງເຮົາກໍອັນວາງໄດ້ຫັ້ນນະ ໃຜກໍຊິຄືກັນລະຫວາ. ແມ່ນ ໄມ້ແມ່ນ ມັນບໍ່ຄືພໍມືບາຍໃດ. ແມ່ນ ອັນຈ້າງໝູ່ນັ້ນເປັນແປວ່າໄມ້ແມ່ນແຫຼະນັ້ນ. ຄັນວ່າເມຍ ລູກເມຍມາຢູ່ຈົບເຈືອນັ້ນ ມັນກໍຊ່ຳມືບາຍແມ່ນບໍ່ແຫຼະ? ແມ່ນ ຂອງວ່າຄົນຕົວເອງຮັກສາ. ບໍ່ຫາຈ້າງຊັ້ນເນາະພໍ່ເຖົ້າ. ຮະ? ບໍ່ຫາຈ້າງຫາວານເນາະ ງົວຄວາຍລາວອອກລຽບຮ້ອຍ. ບໍ່ໄດ້ຈ້າງນະ ຈ້າງແຕ່ເຂົາມານອນນຳ ຈ້າງຜູ້ເຖົ້ານຳແມ່ຍິງນັ້ນ ນອກເຝົ້າເຮືອນ ສອງຜົວເມຍເຂົາມາ ມາແລງແລ້ວໃຫ້ເຂົາມາ. ແມ່ນ ມື້ເຊົ້າແລ້ວ ຕື່ນຕາມາເຊົ້າແລ້ວເຂົາເມືອ ລາວກໍຮັກສາງົວຮັກສາຄວາຍຢູ່ນີ້ ແລງມານອນນຳລາວ ອັນພໍ່ເປັນໝູ່ຊື່ໆນະ. ບໍ່ແມ່ນວ່າຜູ້ດຽວກໍບໍ່ໄຫວແລ້ວເນາະ ຜູ້ຍາກຜູ້ຍິງ. ລາວກໍຢ້ານ ບໍ່ຕິດອກ ເຮົາບັດຢາກໄປນີ້ແຫຼະ ໄປຫາເງິນຫາທອງນີ້ແຫຼະ. ຄັນວ່າເພິ່ນໂທມາ ອັນແມ່ປ້າເພິ່ນທັນຂຶ້ນມາຮອດ ໃຜຈະພໍ່ຕູ້ຊິມາເບິ່ງງົວໃຫ້ ມາເບິ່ງຖຽງໄຮ່ຖຽງນາ? ອັນໃດ? ຄັນເພິ່ນໂທມາວ່າ ພໍ່ເຖົ້າເອີຍ ເຮົາໄປເບິ່ງ ມັນແມ່ນຂອງແທ້ຢູ່ ລົງມາເດີ ມື້ນີ້ປ້າບຸນບໍ່ທັນໄດ້ຂຶ້ນມາ ໃຜຈະມາເບິ່ງໃຫ້ຊະ? ໂອ້ ກໍມີແລ້ວ ຈ້າງເອົາລູກເອົາຫຼານນີ້ແຫຼະເນາະ. ເອົາຄົນຜູ້ເກົ່າແລ້ວເນາະ. ເຮົາໄປສອງຄືນນີ້ກັບບ້ານຫ້ວຍເມົານີ້ ສອງຜົວເມຍເຂົາມານອນນັ້ນ. ໂອ້ ຮູ້ແລ້ວ ຮູ້ແລ້ວ. ກາງເວັນນະ ແມ່ຍິງນະ ເມຍນະ ມາເຝົ້າຢູ່ໃນກັບຫຼານ. ຜູ້ເພິ່ນມາເຮັດນາແລ້ວຕອນນະ. ກາງຄືນແລ້ວຜົວມັນມາ ບັດນີ້ມານອນນຳ. ທຳອິດກໍໄດ້ອັນນັ້ນຈາກລາວຫັ້ນແຫຼະ ມາຫາພໍ່ໃຫຍ່ແລ້ວບໍ່ເຫັນ. ແມ່ນ. ທຳອິດນະ ບໍ່ເຫັນແລ້ວ ວ່າບໍ່ຮູ້ຈັກ ບາດນີ້ວ່າ ອ້າວ ເປັນຈັ່ງໃດເດ້ ໂທຫາເຈົ້າອັນນີ້ ກໍໄດ້ອັນເບີໂທ ຈາກລາວ. ຕະກີ້ໝໍນັ້ນວ່າຊິມານີ້ ເຮົາວ່າບໍ່ມາກະຢ່າ ເຮົາບໍ່ໄດ້ຢູ່ມື້ນີ້ນະ ໝໍເລັ່ງ ພໍ່ບ້ານເລັ່ງຢູ່ໂລງເມນີ້ນະ. ເຮົາຊິໄປເດີ ເຮົາຈະໄປຫຼິ້ນໄປຫຍັງ ເຮົາຊິໄປຊື້ໝາກຖົ່ວຢູ່ບ້ານນັ້ນ ອັນນັ້ນ ບ້ານໜອງໄຮ ແລ້ວຊິໄປເລີຍ. ຄັນແດດນີ້ ຄັນແດດ. ໂອ້ຍ ວ່າບໍ່ມາກະຢ່າ ເຮົາບໍ່ໄດ້ຢູ່ ວ່າມື້ນີ້ນະ ເຮົາຊິໄປເຊໂນ ໄປຝາກອັນເງິນຝາກອັນນັ້ນເມືອໃຫ້ເມຍເຮົາວ່າ. ຍາມນີ້ຍັງໄຄແດ່ຢູ່ ຫາຄົນມາເບິ່ງງົວກະບໍ່ໄດ້ຜູກໄດ້ມັດຄືແຕ່ເກົ່າເນາະພໍ່ເຖົ້າ. ຍາມຝົນນີ້ກ່ຽວຫຍ້າໃຫ້ມັນກິນ ຈັກກ່ຽວໄດ້ຈັກເປົາ ຈັກເຂົາວ່າ 5 ເປົາກໍເອົາເງິນໃຫ້ 5 ເປົາໂລດ. ເອົາ ຂອງແນວເຮົາບໍ່ໄດ້ເບິ່ງເນາະ. ແມ່ນ. ງົວຜູກຢູ່ໃນນີ້ ເຂົາວ່າຫ້າກໍວ່າຫ້າ ເຂົາວ່າຫົກກໍວ່າຫົກໂລດພໍ່ເຖົ້າ. ຢູ່ໃນຍາມຝົນນັ້ນນະ ມາແລ້ວບັກກະຕຸກນັ້ນ ມັນກ່ຽວຫຍ້າ ຈັກໄດ້ຈັກສອບ. ມັນວ່າເອົາມາໃຫ້ງົວກິນເບິດເລີຍໄດ້ສີ່ສອບ ມັນວ່າຍັງສອບໜຶ່ງດຽວນີ້ ຫ້າສອບ. ມັນເອົາເງິນໄປ ລົງມາແລ້ວ ມັນເອົາອັນຫຍ້ານັ້ນສອບດຽວນັ້ນ ຢາຍໃຫ້ງົວນັ້ນ. ໄດ້ກິນພຸ້ນລະກຳຫຼາຍໆນັ້ນ ມັນເອົາໄປແລ້ວ 50 ພັນ ອັນສອບລະ 10 ພັນ. ໂອ້ ຫຍ້າຈະໄດ້ຈັກເປົາ? ຈັກແລ້ວ ຈັກວ່າບໍ່ຮອດຫ້າ ມັນວ່າບໍ່ຈັກ ຈົ່ງແມ່ນເປົາໜຶ່ງເດີ ມັນວ່າຢູ່ໃນຫັ້ນ ຍັງບໍ່ທັນໃຫ້ກິນ ໃຫ້ກິນລະສີ່ເປົາ ມັນວ່າ. ກໍຊິປະມານ ລົງມາເບິ່ງງົວກິນ ສາມເປົາ. ໂອ້ ເອົາໃຫ້ກິນລະສອງ ມັນຈະຊິທົ່ວ. ຫຍ້າສີ່ສອບນັ້ນ ງົວກິນໂຕລະກຳ ຈັກຊິໄດ້ເງິນມັນເອົາໄປແລ້ວ ກໍບໍ່ຈັກແນວວ່າແຫຼະ ຢ່າລະ ເຮັດອັນນັ້ນ ຢ່ານະ ບໍ່ມີຄົນເບິ່ງ ຄົນ ໂຕກໍເບິ່ງ ບໍ່ມີຄົນເບິ່ງຄົນອັນນັ້ນໃຫ້ແຫຼະ ຈຳເປັນລະ ມັນເອົາໄປກໍໄປຊະ ຄົນໄວພຽງເທາະວ່າ. ຍາມນັ້ນບັດຝົນຕົກດິນແດ່ເນາະ. ຝົນຕົກດິນ ມັນຈະຄຳບໍ່ກ່ຽວໃຫ້ກິນບັດ ປ່ອຍໄປທາງໃດຊິໄດ້ ຈ້າງເປົາສອບປຸຍນີ້ ສອບລະ 10 ພັນ 10 ພັນໂລດແຫຼະ ເຂົາໄປກ່ຽວນະ. ຖ້າທໍ່ຫຍ້າມັນຫຼາຍແຖວນີ້ ຊ່ວງເດືອນ 10 ບໍ່ເອິດຫຍ້ານັ້ນ ພຽງແອວນີ້ ເກົ້າຄ້ອຍຕໍ່ເດືອນ 10 ຄັນວ່າຊ່ຳຈັກອັນສອງສາມສອບນີ້ ກ່ຽວຈັກສາມຄັນ ສອງຄັນນີ້ເຫຼືອເພື່ອ ແຮ່ງດີອັນຊຸມມັນຢູ່ຝັ່ງນັ້ນ ເພາະເບື້ອງນັ້ນເຂົາເອົາອັນນັ້ນຈັກອັນຕັດຫຍ້ານະ. ໂອ້ ຕັດ ແຮ່ງໄດ້ໄວແລ້ວນັ້ນນະ. ຈັກ ຕັດໄປແລ້ວ ບັດນີ້ເຂົາເອົາຄາດກວາດ ໂອ້ຍ ຄັນໜຶ່ງກໍຊ່ຳຊິເອົານະ ໄດ້ສີ່ຫ້າຊອບພຸ້ນ ຂອງໃນຕັດຈຳດິນໄປ ຊ່ຳຊິກິນງົວນີ້ເນາະ. ເອີ ຊ່ຳຊິກິນ ຄັກຢູ່ດອກຊັ້ນນະ. ໂຕບັດໄປມື້ຢູ່ຜູ້ດຽວວ່າງຫັ້ນກໍດີ ສອງສາມມື້ ໄປແລ້ວບັດບໍ່ແມ່ນຊິມາງ່າຍ ມານອນນຳຄືນ ໄປອີກ ນອນນຳຄືນ ໄປອີກ. ເຈົ້າຊິໄດ້ໃຊ້ເງິນ ຈົນວ່າໝໍນັ້ນໂທມາ ໂວ້ຍ ລະມັນວ່າ ເຈົ້ານັ້ນສຸໄປເຊື່ອຄົນຫຼາຍເດີ ພໍ່ໃຫຍ່ເດີ ພໍ່ຕູ້ເອີຍ. ແລະຄິດເບິ່ງຈ້າງຄົນເນາະ ຈ້າງນີ້ ຢູ່ນຳກັນແທ້ໆ ເວົ້າ ຂອງເຮົາບໍ່ຢາກເວົ້າ ເຮົາເວົ້າເອງ ເຮົາກໍຫຼາຍແລ້ວເມຍນະ ເວົ້າແລ້ວມັນບໍ່ຢູ່ ຄັນມັນບໍ່ຢູ່ ມັນບໍ່ມັກເຮົາ ບັດໃສ່ເຄື່ອງໃຫ້ມັນມັກເຮົາ. ມັນລະມານຳບັດນີ້ ມາແລ້ວມັນຈືດອັນນັ້ນແລ້ວ ມັນກໍໄປແລ້ວ. ເບິດພິດມັນແລ້ວ ມັນບັດຊິຢູ່ນຳຜົວເຈົ້າ ຜູ້ສັງເຈົ້າຊິມີເທົ່າໃດກໍຕາມແລ້ວ ໄປໂລດ. ແຕ່ລະເມຍ ແຕ່ລະເມຍນັ້ນ ເບື້ອງໜຶ່ງກໍໂຕນັ້ນ ເບື້ອງສອງມາມັນກໍ ມັນແຮງໂຕນັ້ນແລ້ວ. ໂອ້ ມັນແຮງ ຢູ່ບໍ່ໄດ້ ມັນກໍໄປ 78 ນີ້. ໂຕ 78 ນັ້ນ ຊິອຳໄປຫຍັງ ເຮົາບໍ່ອຳໃດ ເນາະ. ເວົ້າໄປຫຍັງ. ໂອ້ ລຶກອີ່ຫຼີພີ່ນ້ອງເອີຍ. ອັນບັກໂຕ 78 ນີ້ຖືວ່າອັນນັ້ນເລີຍ ໂຕນັ້ນນະ. ໂອ້ ໂຕນັ້ນແຫຼະມັນແຮງເນາະ ລາງຄົນວ່າ ໂອ້ ຄືກັນກັບອັນເຂົາໂທມາວ່າ ເຈົ້ານັ້ນແມ່ນ ເຫັນບໍ່ກີ້ນີ້ນະ. ບໍ່ ໂອ້ຍ ອັນແມ່ນ ອັນເມື່ອກີ້ນີ້ FC ຖາມວ່າແມ່ ເຈົ້າວ່າແມ່ຕູ້ ອັນບຸນນີ້ ບຸນໂຮມ.